ນ້ອງຢູ່ຝັ່ງນີ້ ເບິ່ງແມ່ເຖົ້າມິດດີໆເດີ ຢ້ານຊິຊວນລູກອອກໄປ. ນ້ອງກໍຢາກໃຫ້ລູກເຂົ້າໄປຢູ່ປ່າແດ່ນີ້. ບໍ່ໄປ ບໍ່ໄປເນາະ ລູກເຮົາເນາະ. ລູກເຮົາ ຄິດຮອດເນາະ. ຄິດຮອດ. ນ້ອງກໍຢູ່ພີ້ກໍເບິ່ງຊ່ວຍອ້າຍ ລະອ້າຍໄປຢູ່ທາງນັ້ນເບິ່ງຖ້າເດີ ເພາະອັນອ້າຍເບິ່ງແລ້ວຄືຊິຢາກພາເຈົ້າເດັກນ້ອຍເຂົ້າປ່ານະເນາະ. ແມ່ເຖົ້າມີຮູ້ວ່າລາວບໍ່ໄປແລ້ວ ແມ່ເຖົ້າມີເນາະ. ໄປ. ຍັງແຕ່ເດັກນ້ອຍນີ້ ດຽວນີ້ເປັນຫ່ວງໄປແລ້ວ ຢ້ານບໍ່ມີອັນກິນເນາະ. ໂອ້ good morning good morning ຮາຈາ ອາຈາ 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 ຈາຈາ ອາຈາ ຍິ້ມເປີຍໆແລ້ວ ອາຈາ ຍິງໃຫຍ່ແລ້ວ. ຕອນນີ້ຂອບໃຈ FC ຜູ້ມີນ້ຳໃຈແບ່ງປັນ ເໝືອນຟ້າບັນດານໃຫ້ສ້າງລາຍການນີ້ມາ ຊ່ວຍເຫຼືອຄົນທຸກ ຄົນຈົນ ຫຼື ຄົນດ້ອຍກວ່າ ດ້ວຍແຮງສັດທາ ບຸນນຳພາໄດ້ມາຮ່ວມທາງ. ສະບາຍດີ ສະບາຍດີທ່ານຜູ້ຊົມເນາະ ສະບາຍດີ FC ຂອງບ່າວບຸນນຳກັນໝົດສູ່ຄົນພີ່ນ້ອງເອີຍ. ຄລິບນີ້ກໍເປັນຄລິບທີ່ເຝົ້າລະວັງໃນການເຂົ້າປ່າຂອງແມ່ເຖົ້າມິດພີ່ນ້ອງເອີຍເນາະ ເພາະວ່າມີພິລຸດທີ່ວ່າ ສອງມື້ແລ້ວເພິ່ນວ່າຊິກັບເນາະ ແຕ່ເພິ່ນຕ້ອງລໍຖ້າຈັງຫວະທີ່ບ່າວບຸນນຳຈະອອກໄປວຽກ ແຕ່ບ່າວບຸນນຳບໍ່ໄດ້ອອກໄປວຽກຈັກມື້ພີ່ນ້ອງເອີຍ ເພາະວ່າບ່າວບຸນນຳຮູ້ວ່າຈະລໍຖ້າເອົາເດັກນ້ອຍກັບປ່າເນາະ. ສາວລີກະຮ້ອງກະໄຫ້ພີ່ນ້ອງເອີຍເນາະ ເພິ່ນເປັນຫ່ວງ ຈະໄດ້ບອກເພິ່ນກ່ອນ. ອັນນີ້ກະຈາວເຂົ້າ ນີ້ ເພິ່ນຈາວເຂົ້າ ຂອງກິນກະໃຫ້ສາວລີມາແບ່ງ. ເຕົ້ານ້ອຍຢູ່ນີ້ແລ້ວ ປອດໄພແລ້ວເຕົ້ານ້ອຍນີ້ເນາະ. ໂອ້ ໂທ້ໆ ພີ່ນ້ອງເອີຍເນາະ. ກີ້ແວະປິດເພງ. ເຮັດຫຍັງກິນສາວລີ? ຢ່າ ອັນເບິ່ງອັນນັ້ນຍອດດັງໝູສຸດມາຢູ່ນັ້ນ. ນ້ອງຢູ່ຝັ່ງນີ້ ເບິ່ງແມ່ເຖົ້າມິດດີໆເດີ ຢ້ານຊິຊວນລູກອອກໄປ. ນ້ອງກໍຢາກໃຫ້ລູກເຂົ້າໄປຢູ່ປ່າແດ່ນີ້. ບໍ່ໄປ ບໍ່ໄປເນາະ ລູກເຮົາເນາະ. ລູກເຮົາ ຄິດຮອດເນາະ. ຄິດຮອດ. ນ້ອງກໍຢູ່ພີ້ກໍເບິ່ງຊ່ວຍອ້າຍ ລະອ້າຍໄປຢູ່ທາງນັ້ນເບິ່ງຖ້າເດີ ເພາະອັນອ້າຍເບິ່ງແລ້ວຄືຊິຢາກພາເຈົ້າເດັກນ້ອຍເຂົ້າປ່ານະເນາະ. ແມ່ເຖົ້າມີຮູ້ວ່າລາວບໍ່ໄປແລ້ວ ແມ່ເຖົ້າມີເນາະ. ໄປ. ຍັງແຕ່ເດັກນ້ອຍນີ້ ດຽວນີ້ເປັນຫ່ວງໄປແລ້ວ ຢ້ານບໍ່ມີອັນກິນເນາະ. ກິນ ແລ້ວອັນນັ້ນເດີ ນ້ອງຕົ້ມຕຳແຈ່ວໄຂ່ເດີ. ໂດຍ. ແລ້ວໄປແບ່ງໄປໃຫ້ແມ່ເຖົ້າແພດກິນເດີ. ເຊື່ອໝັ້ນສາວລີເນາະ ພີ່ນ້ອງເນາະ. ອ້າຍຄູນບໍ່ທັນຕື່ນເທື່ອ ພະອາຈານ. ໂດຍ. ຢ່າ ຈັກໜ້ອຍອີ່ພໍ່ພາອອກຕະຫຼາດເດີ. ຈັກໜ້ອຍໄປລ້າງໜ້າລ້າງຕາ ກິນເຂົ້າແລ້ວອອກຕະຫຼາດເນາະ. ນຸ່ງເຄື່ອງງາມໆເດີ. ໂດຍໆ ປິດໄວ້ກໍດີແຫຼະ ຢ້ານໝົດເດີລູກ. ແມ່ເຖົ້າແພດເພິ່ນກໍສ້າງລ້າງຖ້ວຍລ້າງບ່ວງເພິ່ນແລ້ວເດ້ພີ່ນ້ອງເອີຍເນາະ. ບ່າວບຸນນຳຈະເອົາກ້ອງໄປຕັ້ງໄວ້ຢູ່ທາງຫຼັງລົດພີ່ນ້ອງເອີຍເນາະ ແບບບໍ່ໃຫ້ເຂົາເຈົ້າຮູ້ເນາະ. ເພາະວ່າເວລາເຂົາອອກໄປ ຈະໃຫ້ມັນໄດ້ເຫັນກັນພີ່ນ້ອງ ໃຫ້ມັນເຫັນທຸກສະຖານະການເນາະ. ໂອ້ good morning good morning ຮາຈາ ອາຈາ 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 ຈາຈາ ອາຈາ ຍິ້ມເປີຍໆແລ້ວ ອາຈາ ຍິ້ມ ປາປາ ຍິ້ມດີໆ ເນາະ ຕາມົນມອງກ້ອງຢູ່. ຊັ້ນເນາະ ແມ່ ນີ້ເດັກນ້ອຍກະຈັ່ງຊີ້ແຫຼະພີ່ນ້ອງເອີຍ. ໂອ້ ສະພາບແຕ່ລະມື້ໄປທ່ຽວ ຄ່ຳຈຶ່ງມາພີ່ນ້ອງ. ມື້ວານນີ້ແມ່ເຖົ້າມິດວ່າຊິໄປ ແຕ່ວ່າເດັກນ້ອຍພາກັນໄປເລາະພີ່ນ້ອງເອີຍ ບໍ່ໄດ້ໄປແມ່ ທັງທີ່ວ່າກຽມເຄື່ອງຊິໄປແຕ່ມື້ວານນີ້ ມີພິລຸດແລ້ວພີ່ນ້ອງເອີຍ. ບ່າວບຸນນຳຈະປົກປ້ອງລູກສາວລີໃຫ້ໄດ້ພີ່ນ້ອງເອີຍ. ຕອນນີ້ເຮົາມາໂຄ້ງມາຂ້າງຫຼັງເນາະ ໂຄ້ງມາຂ້າງຫຼັງແລ້ວ ຕອນນີ້ລະກໍຈະມາຂຶ້ນລົດພີ່ນ້ອງເອີຍເນາະ. ມາຂຶ້ນລົດນີ້ເນາະ ແລ້ວກໍກຽມຕັ້ງກ້ອງໄວ້ພີ່ນ້ອງເອີຍເນາະ. ຕັ້ງກ້ອງໄວ້ເດີ ເຂົາອາດຈະບໍ່ເຫັນນະບໍ. ໂດຍ ລູກບໍ່ມີເກີບ ລູກບໍ່ມີເກີບ. ໂດຍ. ເຮັດສະດາ ສະດາ ເກີບຂາດ. ອັນນີ້ນະ. ເດີຈອມ ຍົງ ເຄື່ອງເຮົາບໍ່ຕ້ອງກົນເດີ ບໍ່ຕ້ອງມ້າງໝົດ ແຫວງແບບເກົ່າ. ຢ່າກວນ ຢ່າຫຼິ້ນເຄື່ອງເອື້ອຍເດີ ໄດ້ຍິນບໍ່ເອື້ອຍເວົ້ານະ. ມີການເຄື່ອນໄຫວທີ່ຍິ່ງໃຫຍ່ແລ້ວ. ຕອນນີ້ກຽມ ຈະເດີນທາງແລ້ວພີ່ນ້ອງເອີຍເນາະ. ໂອ້ ມາແຕ່ເຊົ້າເລີຍ ມັນຈຶ່ງນັ້ນເນາະ ແດດບໍ່ຮ້ອນເນາະ ຕິກເນາະ. ໂຊກດີເດີອີ່ແມ່ເດີ. ເອີ ດີ. ເອີຍ ອ້າຍບຸນຫຼອດ ອ້າຍບຸນຫຼອດຍ່າງບໍ່ໄດ້ເດ້ເນາະ. ສາວຕິກເພິ່ນກະກຽມເຄື່ອງດີໆ ແລ້ວກະບອກບໍ່ໃຫ້ລູກບໍ່ໃຫ້ຫຼານ ບໍ່ໃຫ້ນ້ອງມາຫຼິ້ນພີ່ນ້ອງເອີຍ. ເອີ ເອົາລູກອ້າຍເຕີມລະຕິ ຢ້ານເງິນເບິດ. ຢ່າ ເຂົ້າປ່າ ເຂົ້າປ່າຊິນັ້ນໄດ໋ ເຂົ້າປ່າມັນ ເອົາໂຕຕໍ່ນ້ອງເຕີມມັນກຸ້ມໄດ້ສາມມື້. ເອີ ໄປຮອດສາມມື້ໝົດແລ້ວກະມາ. ເອີ ອ້າຍເຕີມກ່ອນ ໃຫ້ເຕີມກ່ອນ ເຕີມບັດ. ມັນໝົດເດ້. ເບິ່ງໂທລະສັບເດ້ ເພິ່ນໃຫ້ເຕີມບັດພີ່ນ້ອງເອີຍ. ໄດ້ສອງອັນແລ້ວ. ເຕີມບັດໃຫ້ກ່ອນເດີ. ເປັນລູກກິນຫຍັງລະລູກ? ຂະໜົມ ຂະໜົມ ຂະໜົມອົມລະຕິ. ຄົນເບິ່ງເງິນກ່ອນເນາະ ດຽວເດີ ລູກເຕີມເງິນໃຫ້ລູກສາວມື້ໜຶ່ງກ່ອນເດີ. ເງິນໝົດແຖວ. ເຕີມບັດໃຫ້ນາງຕິກກ່ອນ. ດາວ 121 ດາວ 310. 42059. 77442 6. ວີເອົາ ເພາະຢູ່ນີ້ມັນບໍ່ມີໃຜວີໃຫ້ເດ້ ນະຕິກເນາະ. ຕິກສ້າງວີບໍ່? ວີຕົວເອງເປັນເນາະ. ບັດນີ້ຍັງອັນໜຶ່ງເດີ ຍັງອັນໜຶ່ງ ອ້າຍເຕີມຕົວໜຶ່ງ ແລ້ວຍັງອັນໜຶ່ງ ບັດນ້ອງມາແລ້ວອ້າຍຈະເຕີມໃຫ້. ຕົວນີ້ອ້າຍຕັ້ງເນັດໃຫ້ແລ້ວເດີ. ເອີ ຢ່າຖິ້ມຂີ້ເຫຍື້ອ ຖິ້ມໃສ່ກະຕ່າຂີ້ເຫຍື້ອເດີ. ນີ້ ຫຼິ້ນຢູທູບໄດ້ແລ້ວເດີ ນີ້. ນັ້ນລະ ອ້າຍເຕີມໃຫ້ລະ. ເພາະບ່າວບຸນນຳໄດ້ເຕີມ 3 ວັນ ພີ່ນ້ອງເອີຍເນາະ ບໍ່ໃຫ້ນ້ອງຕິກໄປເກີນ 3 ວັນ ເນັດໝົດແລ້ວກະກັບມາເນາະ. ເນັດໝົດແລ້ວກະ ຈັ່ງຊັ້ນແຫຼະ ໄປ ພາແມ່ໄປ ເພາະມັນຊິນັ້ນແລ້ວ ມັນຊິຫຍັງເກາະ ມັນຊິແດດຮ້ອນຕອນສວຍນະ. ຮ້ອນ. ຕອນນີ້ກໍເປັນເວລາຢູ່ 8 ໂມງປາຍ ພີ່ນ້ອງເອີຍເນາະ ແດດກໍບໍ່ທັນຮ້ອນປານໃດ. 8 ໂມງກັບ 3 ນາທີ. ໂຊກດີເດີ ອ້າຍບຸນຫຼອດເດີ ໄດ້ປູມາຕ້ອນພໍ່ນ້ຳເດີ. ກຽມ ອັນນີ້ນຸ່ງເຄື່ອງໄດ້ແລ້ວ ອັນລູກຈອມກະນຸ່ງເຄື່ອງໄດ້ແລ້ວ ມັດຜົມດີໆ ອ້າຍຍົງຄືກັນ ຊິໄດ້ພາອອກຕະຫຼາດເດີ. ໄປ ອີ່ພໍ່ຍ່າງກ່ອນ ໄປເບິ່ງແມ່ເຖົ້າມິດເພິ່ນລົມຫຍັງກັບສາວລີ. ຊື້ຂະໜົມກ່ອນ. ໂດຍ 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 ໂດຍ. ແວ່ ມອດເພງອີກແລ້ວ ແລ້ວຈະກອບ ໂຊກດີເດີແມ່ເດີ ໂຊກດີ. ໄດ້ມາຂໍມາຕ້ອນລູກເດີ. ເຈົ້າ ເຈົ້າ ໂຊກດີ ອ້າຍບຸນຫຼອດ ໄປເປີດຫູເປີດຕາເນາະ. ກໍຖືວ່າເປັນຮອບທີ່ຫຼາຍເດືອນທີ່ສາວຕິກບໍ່ໄດ້ເຂົ້າປ່າ. ຊຸດນີ້ກໍເປັນເພິ່ນທີ່ວ່າເຂົ້າປ່ານີ້. ຊຸດນີ້ມາລະດົມ ບໍ່ໄດ້ ໃຜກໍມັນໄດ້ລູກຕົວເອງຊະ ເພິ່ນຊິວ່າແຫຼະ. ບໍ່ໄດ້ຫຼານກໍໄດ້ລູກ ພີ່ນ້ອງເອີຍ. ຖືວ່າອອກໄປເປັນທີ່ຮຽບຮ້ອຍເນາະ ຖືວ່າປອດໄພລະ. ໄດ້ສາວຕິກກັບໄປຊ່ວງນີ້ ແຕ່ວ່າສາວຕິກຮູ້ແລ້ວວ່າລາວໄປ ລາວຕ້ອງກັບມາ ເພາະບ່າວບຸນນຳໄດ້ຕັ້ງເນັດໃຫ້ລາວ 3 ມື້ເນາະ 3 ວັນ ຄົບ 3 ວັນ ແລ້ວກໍ ສ່ວນແບັດເຕີຣີເພິ່ນກໍມີພາວເວີແບັງເນາະ ທາງເອື້ອຍວີເນາະ ເພິ່ນຊື້ໃຫ້ແລ້ວ. ຖືວ່າປອດໄພທຸກຢ່າງແລ້ວພີ່ນ້ອງເອີຍ. ສ່ວນມີດພ້າບ່າວບຸນນຳກໍເກັບໄວ້ ເອົາໄວ້ໃຊ້ແຕ່ເອົາໄວ້ຄົວຢູ່ຄົວກິນເນາະນ້ອງເນາະ. ເອົາໄວ້ຢູ່ຊ່າງ ເອົາໄວ້ຢູ່ພຸ້ນໝົດ. ອັນນີ້ ພ້າພວກເຮົາເອົາມາປະໄວ້ວັນ ເບິ່ງ ພ້ານ້ອງຢູ່ຫັ້ນ ພ້ານ້ອງ. ພ້າຜົວນ້ອງນີ້. ພວກເອົາມາທີ່ພຸ້ນມາແລ້ວມາປະໄວ້ນີ້. ອັນນັ້ນ ມາທາງໃຫ້ ເອົາໄປໄວ້ມ້ຽນໄວ້ດີໆເດີ. ມີແຕ່ບັດຂໍກິນແລ້ວເອົາອອກມາໃສ່ໆ ແລ້ວເອົາໄປມ້ຽນ. ເພາະວ່າແດນດວງໜຶ່ງເຫັນບໍ່ ແສນປາຍພຸ້ນນະພີ່ນ້ອງເອີຍເນາະ ເຫັນບໍ່ 125,000 ພຸ້ນນະ. 125,000 ກໍຖືກຢູ່ 200 ກວ່າບາດ. 2 6 12 ແມ່ນແຫຼະ. ຖືວ່າ 200 ປາຍກວ່າບາດດວງໜຶ່ງພີ່ນ້ອງເອີຍເນາະ. ກໍຖືວ່າມີມູນຄ່າເດ້ ກໍໄດ້ຈົ່ງໄວ້. ໂອ້ ອັນນີ້ຜົວເພິ່ນເອົາມາໄວ້ກຽມທາງໃຫ້ພີ່ນ້ອງເອີຍເນາະ. ຖ້າມີຂ່າວດີແລ້ວກໍແມ່ນຈະເອົາມາເລີຍພີ່ນ້ອງເນາະ. ຖືວ່າຈັ່ງຊັ້ນແຫຼະພີ່ນ້ອງເນາະ. ຖືວ່າຄລິບນີ້ບ່າວບຸນນຳຈະຂໍອະນຸຍາດຈົບຄລິບກັນສ່ຳນີ້ກ່ອນພີ່ນ້ອງ. ຖືວ່າປອດໄພແລ້ວເນາະ. ຖືວ່າແມ່ເຖົ້າມີດບໍ່ໄດ້ເອົາໄປເນາະ. ຖືວ່າປອດໄພຢູ່ນຳແຕ່ເຮົາ. ຈັ່ງຊັ້ນແຫຼະພີ່ນ້ອງ ຄລິບນີ້ບ່າວບຸນນຳຂໍອະນຸຍາດກ່າວຄຳວ່າສະບາຍດີ.